ສະບາຍດີທ່ານຜູ້ຊົມ, ຕໍ່ໄປນີ້ຈະເປັນການນຳສະເໜີພາບລວມກ່ຽວກັບຍຸດທະສາດ ສສສຄ. ເຊີນຕິດຕາມຂ້າພະເຈົ້າມາເລີຍ. ສະມາຄົມສົ່ງເສີມສຸຂະພາບຄອບຄົວ ຫຼື ສສສຄ ເປັນສະມາຄົມທີ່ບໍ່ຫວັງຜົນກຳໄລ, ສ້າງຕັ້ງຂຶ້ນເມື່ອວັນທີ 28 ມິຖຸນາ 2012. ພາຍຫຼັງສະມາຄົມສ້າງຕັ້ງຂຶ້ນແລ້ວ, ໄດ້ວາງແຜນຍຸດທະສາດຄັ້ງທຳອິດຈາກປີ 2016 ຫາ 2022. ພາຍໃຕ້ຍຸດທະສາດດັ່ງກ່າວ, ສສສຄ ໄດ້ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້ ແລະ ໄດ້ປະກອບສ່ວນຕໍ່ເປົ້າໝາຍແຫ່ງຊາດ, ກໍຄືເປົ້າໝາຍພັດທະນາແບບຍືນຍົງ. ຈັ່ງໃດກໍຕາມ, ຄຽງຄູ່ກັບຄວາມຮຽກຮ້ອງຕ້ອງການຂອງປະເທດຊາດ ແລະ ເພື່ອສືບຕໍ່ພາລະກິດທີ່ຜ່ານມາ, ສສສຄ ໄດ້ວາງຍຸດທະສາດໄລຍະທີ 2 ຂຶ້ນ ຈາກປີ 2023 ຫາ 2028 ແລະ ຍຸດທະສາດດັ່ງກ່າວກໍໄດ້ຖືກຮັບຮອງຈາກກອງປະຊຸມໃຫຍ່ ສສສຄ ຢ່າງເປັນທາງການ. ຍຸດທະສາດໄລຍະທີ 1 ແລະ ໄລຍະທີ 2 ມີຄວາມແຕກຕ່າງກັນ ແລະ ຄ້າຍຄືກັນ. ຍຸດທະສາດໄລຍະທີ 2 ນີ້ຍັງຄົງຮັກສາໄວ້ໃນການທີ່ຈະບັນລຸເປົ້າໝາຍໃຫ້ໄດ້ 1 ລ້ານບໍລິການ, ແຕ່ຄວາມແຕກຕ່າງກໍຄືຍຸດທະສາດໄລຍະທີ 2 ນີ້ແມ່ນຈະເນັ້ນໃສ່ໃນການພັດທະນາຕົວແບບໃຫ້ໄດ້ຫຼາຍຂຶ້ນ. ຄວາມແຕກຕ່າງລະຫວ່າງຍຸດທະສາດໄລຍະທີ 2 ແລະ ໄລຍະທີ 1 ກໍຄືຂອບເຂດເວລາ. ຍຸດທະສາດໄລຍະທີ 1 ກຳນົດເປັນ 7 ປີ, ແຕ່ຍຸດທະສາດໄລຍະທີ 2 ກຳນົດເປັນພຽງ 6 ປີ ແລະ ຍຸດທະສາດໄລຍະທີ 2 ມີຄາດໝາຍການສ້າງຕົວແບບເຂົ້າມາ, ເຊິ່ງຍຸດທະສາດໄລຍະທີ 1 ບໍ່ມີເລື່ອງດັ່ງກ່າວ. ນອກນັ້ນ, ວິໄສທັດ, ພາລະກິດ, ຄ່ານິຍົມ ແລະ ໂຄງສ້າງຍຸດທະສາດແມ່ນຄ້າຍຄືກັນ. ສສຄ ເຮົາມີວິໄສທັດປາດຖະໜາໃຫ້ປະຊາຊົນລາວເຮົາໝົດທຸກຄົນມີສຸຂະພາບທີ່ເຂັ້ມແຂງ ແລະ ມີຄວາມຜາສຸກ, ປະກອບສ່ວນຕໍ່ການພັດທະນາປະເທດຊາດຂອງລາວເຮົາໃຫ້ຫຼຸດພົ້ນອອກຈາກປະເທດທີ່ເປັນປະເທດດ້ອຍພັດທະນາ. ສະມາຄົມສົ່ງເສີມສຸຂະພາບຄອບຄົວເປັນອົງກອນນຳໜ້າທາງດ້ານສຸຂະພາບຄອບຄົວ, ແນໃສ່ເຮັດໃຫ້ປະຊາຊົນໄດ້ຮັບຂໍ້ມູນຂ່າວສານທີ່ຖືກຕ້ອງທັນສະໄໝ ດ້ວຍວິທີສ້າງສັນ ແລະ ການບໍລິການທີ່ມີຄຸນນະພາບດ້ານສຸຂະພາບຈະເລີນພັນ, ໂດຍສົ່ງເສີມບຸກຄົນຜ່ານການໃຫ້ຄວາມຮູ້, ປູກຈິດສຳນຶກ ແລະ ການບໍລິການ, ລວມທັງປັບປຸງຄຸນນະພາບການບໍລິການໃຫ້ກັບກຸ່ມເປົ້າໝາຍ ດ້ວຍການຮ່ວມມືກັບພາກລັດຖະບານ, ພາກສ່ວນກ່ຽວຂ້ອງຕ່າງໆ ແລະ ອົງການຈັດຕັ້ງທາງສັງຄົມອື່ນໆ. ຄ່ານິຍົມ ຫຼື ຄຸນຄ່າທີ່ພະນັກງານເຮົາຕ້ອງຍຶດຖື ຄືການສ້າງເຄືອຂ່າຍ, ການເຮັດວຽກເປັນທີມ, ເຄົາລົບຊຶ່ງກັນແລະກັນ, ໄວ້ວາງໃຈກັນ, ມີຄວາມຊື່ສັດ, ໂປ່ງໃສ, ການເຮັດວຽກແບບມືອາຊີບ, ມີປະສິດທິພາບ, ປະສິດທິຜົນ ແລະ ມີນ້ຳໃຈອາສາ. ໃນ 6 ປີຕໍ່ໜ້າ, ສສສຄ ເຮົາຈະຕ້ອງບັນລຸຄາດໝາຍຢູ່ສີ່ຄາດໝາຍໃຫຍ່. ຄາດໝາຍທີ 1 ເຮົາຈະຕ້ອງບໍລິການໃຫ້ໄດ້ 1 ລ້ານບໍລິການ. ຄາດໝາຍທີ 2 ເຮົາຈະຕ້ອງສ້າງອົງກອນໃຫ້ມີມາດຖານ. ຄາດໝາຍທີ 3 ເຮົາຈະຕ້ອງສ້າງບຸກຄະລາກອນໃຫ້ມີຄວາມອາດສາມາດ ແລະ ຄາດໝາຍທີ 4 ເຮົາຈະຕ້ອງເນັ້ນໃສ່ລະດົມທຶນໃຫ້ໄດ້ທົບເທົ່າ. ໃນຍຸດທະສາດດັ່ງກ່າວ, ສສສຄ ສຸມໃສ່ແປດຍຸດທະສາດ ຫຼື ແປດຈຸດປະສົງຄື ຈຸດປະສົງທີ 1 ເພີ່ມການຍາດແຍ່ງສະໜັບສະໜູນໃນການສົ່ງເສີມດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ ແລະ ສິດທິຈະເລີນພັນໃຫ້ຫຼາຍຂຶ້ນ. ຈຸດປະສົງທີ 2 ເພີ່ມການເຂົ້າເຖິງຂໍ້ມູນຂ່າວສານ ແລະ ການບໍລິການດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ ແລະ ສິດທິຈະເລີນພັນໃຫ້ໄດ້ຫຼາຍຂຶ້ນ. ຈຸດປະສົງທີ 3 ເພີ່ມມາດຕະຖານພາຍໃນຕໍ່ກັບການເຮັດວຽກດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ ແລະ ສິດທິຈະເລີນພັນໃຫ້ດີຂຶ້ນ. ຈຸດປະສົງທີ 4 ເພີ່ມການຈັດຕັ້ງປະຕິບັດວຽກງານໃຫ້ໄດ້ໝາກຜົນສູງ ແລະ ເປັນທີ່ໜ້າເຊື່ອຖືຫຼາຍຂຶ້ນ. ຈຸດປະສົງທີ 5 ສ້າງຄວາມອາດສາມາດໃນການຈັດຕັ້ງປະຕິບັດວຽກງານ ເພື່ອໃຫ້ການບໍລິການດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ ແລະ ສິດທິຈະເລີນພັນໃຫ້ສູງຂຶ້ນ. ຈຸດປະສົງທີ 6 ສ້າງ, ສົ່ງເສີມຕົວແບບທີ່ດີ, ການຈັດຕັ້ງປະຕິບັດທີ່ດີ, ແຊມປ່ຽນດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ ແລະ ສິດທິຈະເລີນພັນ. ຈຸດປະສົງທີ 7 ເພີ່ມຄູ່ຮ່ວມງານໃຫ້ຫຼາຍຂຶ້ນໃນການລົງທຶນໃສ່ວຽກງານສຸຂະພາບທາງເພດ, ສຸຂະພາບຈະເລີນພັນ ແລະ ສິດທິຈະເລີນພັນ. ຈຸດປະສົງທີ 8 ເພີ່ມການລະດົມທຶນທັງພາຍໃນ ແລະ ລະດັບສາກົນໃຫ້ຫຼາຍຂຶ້ນ. ສະມາຄົມສົ່ງເສີມສຸຂະພາບຄອບຄົວຂອງພວກເຮົາແມ່ນສຸມໃສ່ວຽກງານດ້ານສຸຂະພາບຈະເລີນພັນ, ເຊິ່ງໃນນັ້ນປະກອບດ້ວຍເກົ້າອົງປະກອບ ຄື ໜຶ່ງ ການດູແລສຸຂະພາບແມ່ ແລະ ເດັກ, ສອງ ສຸຂະພາບໄວລຸ້ນ ແລະ ໄວໜຸ່ມ, ສາມ ພະຍາດຕິດຕໍ່ທາງເພດສຳພັນ ແລະ ເອດ, ສີ່ ການວາງແຜນຄອບຄົວ, ຫ້າ ການລຸລູກທີ່ປອດໄພ, ຫົກ ມະເຮັງໃນລະບົບສືບພັນ, ເຈັດ ຄວາມສະເໝີພາບບົດບາດຍິງຊາຍ, ແປດ ໂພຊະນາການ, ເກົ້າ ການດູແລສຸຂະພາບຜູ້ສູງອາຍຸ. ໂດຍອີງຕາມແຜນຍຸດທະສາດຂອງສະມາຄົມສົ່ງເສີມສຸຂະພາບຄອບຄົວປີ 2023 ຫາ 2028 ແລະ ເພື່ອເຮັດໃຫ້ການບັນລຸແຜນຍຸດທະສາດດັ່ງກ່າວມີຄຸນນະພາບ ແລະ ປະຢັດການນຳໃຊ້ຊັບພະຍາກອນ, ທາງສະມາຄົມສົ່ງເສີມສຸຂະພາບຂອງຄອບຄົວຂອງພວກເຮົາ ໄດ້ມີແຜນງານພ້ອມດ້ວຍຕົວຊີ້ວັດຢ່າງລະອຽດ ແລະ ຊັດເຈນ ແລະ ນອກຈາກນີ້ພວກເຮົາຍັງໄດ້ມີການຄາດຄະເນການນຳໃຊ້ງົບປະມານເປັນແຕ່ລະປີ, ບໍ່ວ່າຈະເປັນໂຄງການຂະໜາດນ້ອຍ, ຂະໜາດກາງ ແລະ ຂະໜາດໃຫຍ່ ແລະ ພວກເຮົາກໍໄດ້ມີການເຊັນບົດບັນທຶກຄວາມເຂົ້າໃຈ ແລະ ບົດບັນທຶກຮ່ວມມືກັບຄູ່ຮ່ວມງານພາກລັດ ເພື່ອເຮັດໃຫ້ຍຸດທະສາດດັ່ງກ່າວບັນລຸຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້. ໃນຍຸດທະສາດໄລຍະທີ 2 ນີ້ ໄດ້ມີຄາດໝາຍຊອກຫາທຶນ ເພື່ອມາຈັດຕັ້ງປະຕິບັດແຜນງານ ສສຂ ໄລຍະ 6 ປີ ໃຫ້ໄດ້ເພີ່ມຂຶ້ນທົບເທົ່າທີ່ຜ່ານມາ, ເຊິ່ງ ສສຂ ໄດ້ລະດົມທຶນໄດ້ສຳເລັດຈຳນວນໜຶ່ງ ຍ້ອນໄດ້ຮັບຄວາມໄວ້ວາງໃຈຈາກຜູ້ໃຫ້ທຶນ ແລະ ຄູ່ຮ່ວມງານ. ຄາດໝາຍວ່າ ສສຂ ຈະບັນລຸເປົ້າໝາຍທີ 4 ໄດ້ໃນປີ 2028 ນີ້. ອີງຕາມແຜນຍຸດທະສາດ, ສສສຂ ໄດ້ຜັນຂະຫຍາຍມາເປັນຫຼາຍໂຄງການ, ໂດຍຮ່ວມມືຈັດຕັ້ງປະຕິບັດຮ່ວມກັບຄູ່ຮ່ວມງານຕ່າງໆ ຢູ່ໃນຫຼາຍແຂວງ ເຊັ່ນ ແຂວງບໍ່ແກ້ວ, ແຂວງຫຼວງນ້ຳທາ, ແຂວງອຸດົມໄຊ, ແຂວງສາລະວັນ. ນອກຈາກນັ້ນຍັງໄດ້ຮ່ວມມືກັບອົງການສາກົນ ເຊັ່ນ ສະຫະພັນວາງແຜນຄອບຄົວສາກົນ, ອົງການແພນລາວ, ອົງການ IOGT, ອົງການ KNH, ອົງການ GIZ, ອົງການຄອດ, ເຮລວິຕັດ ເປັນຕົ້ນ. ສສສຂ ມີພື້ນທີ່ການເຮັດວຽກຢູ່ໃນທົ່ວປະເທດ ແລ້ວແຕ່ທຶນຮອນທີ່ສາມາດຫາໄດ້. ກຸ່ມເປົ້າໝາຍແມ່ນແນໃສ່ກຸ່ມຄົນທີ່ຢູ່ໃນໄວຈະເລີນພັນ, ໂດຍສະເພາະແມ່ນໄວໜຸ່ມ. ຢູ່ໃນລະບຽບຂອງ ສສສຂ ແມ່ນຕ້ອງມີຊາວໜຸ່ມຢູ່ໃນນັ້ນນຳ. ຢູ່ໃນຄະນະບໍລິຫານ 20 ເປີເຊັນ ແມ່ນເປັນຊາວໜຸ່ມ. ດ້ວຍເຫດນັ້ນ, ພວກເຮົາຈຳເປັນຕ້ອງມີຊາວໜຸ່ມທີ່ເປັນອາສາສະໝັກປະຈຳຢູ່ໃນ ສສສຂ ຫຼາຍກວ່າ 30 ຄົນ. ແຕ່ເຖິງຢ່າງໃດກໍຕາມ, ພວກເຮົາໃຫ້ການຊ່ວຍເຫຼືອກັບກຸ່ມຄົນທຸກເພດທຸກໄວ, ນັບຕັ້ງແຕ່ແລກເກີດຈົນເຖິງເຖົ້າແກ່. ສສສຂ ມີລາຍໄດ້ລວມທັງໝົດຫຼາຍກວ່າ 3 ລ້ານໂດລາສະຫະລັດ ແລະ ມີຊັບສິນບາງຈຳນວນ ເຊັ່ນ ທີ່ດິນ, ພາຫະນະ ແລະ ອຸປະກອນຮັບໃຊ້. ໃນຍຸດທະສາດໄລຍະທີ 1 ສສສຂ ລະດົມທຶນໄດ້ເກີນຄາດໝາຍ ແລະ ເຮັດໃຫ້ວຽກງານຂອງ ສສສຂ ມີການເຕີບໃຫຍ່ຂະຫຍາຍຕົວ. ສະນັ້ນ, ຫວັງວ່າໃນຍຸດທະສາດໄລຍະທີ 2 ສສສຂ ຈະມີລາຍໄດ້ເພີ່ມຂຶ້ນຕາມຄາດໝາຍທີ່ຕັ້ງໄວ້. ໂດຍອີງໃສ່ວຽກງານທີ່ເປັນບຸລິມະສິດຂອງປະເທດ ແລະ ສາກົນ, ສສສຂ ໄດ້ວາງແຜນຍຸດທະສາດໄລຍະທີ 2 ປີ 2023 ຫາ 2028 ດັ່ງທີ່ໄດ້ກ່າວມາ, ເພື່ອແນໃສ່ສົ່ງເສີມສຸຂະພາບຂອງຄົນລາວທົ່ວປວງຊົນ ໃຫ້ມີສຸຂະພາບທີ່ດີ ແລະ ມີຄວາມຜາສຸກ. ປະກອບສ່ວນຕໍ່ເປົ້າໝາຍແຫ່ງຊາດ ກໍຄືເປົ້າໝາຍພັດທະນາແບບຍືນຍົງ, ເຮັດໃຫ້ປະເທດລາວຫຼຸດພົ້ນອອກຈາກປະເທດທີ່ດ້ອຍພັດທະນາໄດ້ໄວໃນທີ່ສຸດ. ຂໍຂອບໃຈ.